ສະບາຍດີທຸກຄົນ, ຕອນນີ້ກຳລັງວ່າຊິໄປລ່າເນື້ອ ໄປໄລ່ໝູປ່າ ເພາະວ່າເຂົາໂທມາ ເຂົາບອກວ່າມີໝູປ່າຫ້າວເຫຼົ່າຢູ່ແຖວຫົວຖຽງ ຢູ່ແຖວໄຮ່ເຂົາ. ເຂົາໂທມາບອກໃຫ້ອອກໄປ ໄປລັດລອງເບິ່ງ ຈັກຊິທັນຫຼືບໍ່ ໄປລຸ້ນນຳກັນເລີຍ. ຕອນນີ້ກຳລັງໄປຢູ່ ມີໄດ້ຜ່ານໄປກ່ອນສີ່ຄົນ ທີ່ຍ່າງໄປກ່ອນ ຫ້າແມ່ນຂ້ອຍ ຂ້ອຍຍ່າງຕາມຫຼັງໝູ່. ຕອນນີ້ກຳລັງຍ່າງໄປເນາະ ເພາະວ່າເຂົາຢູ່ດ້ານໜ້າພຸ້ນ. ຕອນນີ້ກໍຍ່າງມາທັນແລ້ວເນາະ ເພາະວ່າເຂົາຍ່າງກ່ອນຢູ່ ແລ້ວກໍຮອດແຖວສາຍພູ ສາຍກໍບໍ່ໄດ້ໃກ້ລະ ໄກເຕີບ. ນີ້ເນາະ ສາຍພູເນາະ ດຽວເຮົາຊິໄປ. ນີ້ກໍເປັນເຂົ້າໄຮ່ ທຳມະຊາດງາມເດີ ສວນມັນຕົ້ນ. ນີ້ເນາະ ເພາະວ່າທາງລຸ່ມພູທາງພຸ້ນລະ ດອນທີ່ເຂົາຍ່າງລົງໄປ ເຮົາຊິໄປຍັງບໍ່ທັນຮອດ. ນີ້ເດີ ສາຍພູສັງແຮ່ເດີ. ທາງຢູ່ບໍລິເວນເຊິ່ງນີ້ໜ້າຈະເປັນດ່ານປ້ອມ ທີ່ເຂົາຂຶ້ນໄປຖ່າຍຮູບຢູ່ຕະຫຼອດ. ບໍລິເວນຕັ້ງຖຽງກັບບໍລິເວນຊົມວິວ ເໝາະສົມເລີຍ. ຍ່າງຜ່ານສວນຢາງເນາະ ສວນຢາງ 800 ຫຼືວ່າ 900 ນີ້ລະ. ຍ່າງຜ່ານບໍລິເວນນີ້ ມີແຕ່ປ່າຢາງໃຫຍ່ ແຕ່ລະຄົນກໍເປັນເຈົ້າເນາະ ສວນຢາງ. ໂອ້ ຂີ້ຕົມ ຂີ້ຕົມນ້ຳຈືມ. ບ່ອນນີ້ ລຸ່ມນີ້ ບໍລິເວນທີ່ເຄີຍມາໄລ່ເມັນເນາະ ແຕ່ຕອນນີ້ນະ ມັນກໍຢູ່ຢູ່ ເພາະວ່າຄົນບໍ່ໄດ້ຫຼາຍມັນ ແຕ່ເຮົາຕ້ອງໄປລຽບເບິ່ງໝູກ່ອນ. ມື້ໜ້ານະ ເຮົາຍັງຄ່ອຍມາຈອບເບິ່ງວ່າມັນຊິຍັງຢູ່ຄືເກົ່າຫຼືບໍ່ ຫຼືວ່າມີຄົນຕ້ອງໄລ່ມັນໄປກ່ອນແລ້ວເນາະ. ຕອນນີ້ໃກ້ຊິຮອດແລ້ວເນາະ ເພາະວ່າໄດ້ລົງເຊ ລົງຫ້ວຍ ຫ້ວຍແກ້ງລີ້ ລົງມານີ້ຕາພັງກະສັ່ນ ຕ້ອງມີຜູ້ໜຶ່ງມາລັດເອົາ ຖ້າບໍ່ມາລັດເອົາກໍຕ້ອງໄດ້ພາຍເຮືອຄວ່ຳໄປພຸ້ນແຫຼະ ຫຼືວ່າລອດ ຄັນຖ້າເຮືອຢູ່ຝັ່ງນີ້ ເຮົາກະອາໄສເຮືອພາຍໄປມັດໄວ້ຢູ່ຝັ່ງນັ້ນ. ໂອ້ ທາງໄປແລ້ວ. ຝົນຕົກເດ້ເນາະ ນ້ຳມາແລ້ວ. ມາຮອດແລ້ວເນາະ. ໄປເປັນທ່າພໍລົງມາກໍໄດ້ ເອົາ ທ່ານທີ່ຕາຍທີ່ນ້ຳເນາະ ນ້ຳເລິກ ສອງໂຈ້ຄົນບໍ່ໄດ້ນີ້ໃດ ດອນນີ້ຈະບຸນ ຈັບໄປມີຕາຍ ອ້າວ ກດໂທລະສັບນີ້ເຫັນທີ່ຖົງ ສະບາຍເຮີໄປແລ້ວເນາະ ປະໄປເຮີຈະຈື່ ປະ ໄມ່ມີປະເລີຍ ໂອ້ຍ ປະຈະຈົດເບີມໃຫ້ ຂຶ້ນເຮືອໄປຕໍ່ເຮົາບັດນີ້ ມີກາງເຄິ່ງກໍໄດ້ລະວະເນາະ ນາຍພານ ໄປ ໄປ ໂອ້ ພໍດີເລີຍເນາະ ເຊົ້ານີ້ໂລດຫວາ ໂອ້ ເບິ່ງເນາະ ນາຍພານເພິ່ນ ນາຍພານເພິ່ນເຫັນຮອຍເຊົ້ານີ້ ພາຍເຮືອ ນ້ຳຫຼາຍເດ້. ແລ້ວເຂົາເອົາໂທລະສັບມາໃຫ້ເຈີບໍ່? ເຂົານັ້ນມີທີ່ເຄີຍຈັບໄປ ທີ່ຍາມເຮົາແມ່ ເຂົາທີ່ໄປຂຶ້ນ ກິນວິທີນີ້ເອຟ. ໂອ້ຍ ຮອດແລ້ວບາດນີ້ ມັດເສື້ອປ້າໄວ້ ຍ່າງຂຶ້ນກ່ອນເດີ. ໃກ້ຊິຮອດແລ້ວພີ່ນ້ອງເອີຍ ໄປເບິ່ງນຳກັນເລີຍຈັກໜ້ອຍເນາະ. ຕອນນີ້ເຮົາກະມາຮອດຈຸດດອນໝູເຂົາຢູ່ແລ້ວເນາະ ໄວ້ໄດ້ມາຢືນດັກຖ້າຢູ່ທາງນີ້ ຂຶ້ນໄປທາງເໜືອພຸ້ນອີກສອງຄົນ ແລ້ວກະຢູ່ທາງໃຕ້ອີກຜູ້ໜຶ່ງ ເຮົາດອນສອງຄົນ ເພາະວ່າເຮົາຖ້າຟັງສຽງໝູມັນຍັງບໍ່ທັນອອກ ເຮົາຕ້ອງຖ້າຢູ່ນີ້. ໂອ້ຍ ມັນຫາມຢູ່ທາງເຕີທາງຫັ້ນໜ້ອຍໜຶ່ງ ແລ້ວມັນເຫົ່າເຮົາໂຕນີ້. ຕອນນີ້ຫານ້ຳມາຈົນຮອດທາງອັນນາເຊໂຄແລ້ວ ຕອນນີ້ກຳລັງຊິທັນ ກຳລັງຊິທັນ ມາລໍລຸ້ນນຳກັນເດີ ວ່າມັນຊິເປັນຈັ່ງໃດ ມັນຊິທັນພົບທັນພ້ອມບໍ່ ມານີ້ ຫ້ອຍຮອດນ້ຳມານີ້ ກຳລັງໄໝ້ເຂົ້າ ໄໝ້ເຂົ້າແລ້ວ. ຖ້າຕຽມຕົວເບິ່ງກ່ອນເດີ. ຕອນນີ້ເຮົາມາເຫັນແລ້ວເນາະ ໂອ້ຍ ໝູມັນຫາມແລ້ວ ມັນຄວາມທາງແລ້ວ ນີ້ ມັນຂຶ້ນມານີ້ ເພິ່ນອອກມາຈາກປ່ອງນີ້ ເພິ່ນຂ້າມໄປ ໄປເຂົ້າຢູ່ປ່ອງຕົວນັ້ນ ກໍໜ້າສົງໄສວ່າເພິ່ນຕ້ອງຢູ່ຍຸບນີ້ ຫຼືວ່າອອກຈາກຍຸບນີ້ໄປຢູ່ຍຸບຕົວນັ້ນ. ແນວໃດເຮົາລໍລຸ້ນນຳກັນເລີຍ. ຕອນນີ້ເຮົາກຳລັງນຳຫ້ອຍເນາະ ແຕ່ວ່າບັງເອີນຝົນໄດ້ຕົກກ່ອນ ໄດ້ລຶບຫ້ອຍ ມັນບໍ່ມີກຶ້ນໃຫ້ໝາຖົມກຶ້ນໄປ ໝາມັນກໍຊອກບໍ່ໄດ້ ເພາະວ່າຝົນຕົກລຶບຫ້ອຍຫັ້ນນະ. ເປັນຈັ່ງໃດກະ ມື້ນີ້ເຮົາແກ່ຫ້ອຍບໍ່ໄດ້ ມື້ໜ້າເຮົາກໍບໍ່ຍໍທໍ້ ເຮົາກໍມາໃໝ່. ເປັນຈັ່ງໃດກໍຝາກຈົບຄລິບພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງເດີ. ຄລິບໜ້າຍັງມາຕໍ່ກັນໃໝ່. ບາຍບາຍ.